ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຈະນຳເອົາເນື້ອໃນຈິດໃຈມະຕິຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ນຳໄປຈັດຕັ້ງປະຕິບັດຜັນຂະຫຍາຍແຕ່ຫົວທີ ເພື່ອກະຕຸ້ນການພັດທະນາວຽກງານຂະແໜງການຄ້າໃນໄລຍະໃໝ່ໃຫ້ໄປຕາມແຜນນະໂຍບາຍທີ່ກຳນົດໄວ້. ທ່ານ ວັນທອງ ສິດທິກຸນ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດ ໄດ້ເປັນຕົວແທນໃຫ້ສະພາການຄ້າ ແລະ ອຸດສາຫະກຳແຫ່ງຊາດ ທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວວ່າ ມີຄວາມພາກພູມໃຈ ແລະ ເປັນກຽດຢ່າງຍິ່ງ ທີ່ໄດ້ເຂົ້າຮ່ວມກອງປະຊຸມຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງເປັນກອງປະຊຸມຄັ້ງປະຫວັດສາດທີ່ສຳຄັນໃນຊີວິດການເມືອງຂອງພັກປະຊາຊົນປະຕິວັດລາວ, ກໍຄືຂອງທົ່ວພັກ ແລະ ທົ່ວປວງຊົນລາວທັງຊາດ, ໂດຍບັນດາເນື້ອໃນຈິດໃຈ ແລະ ມະຕິຂອງປະຊຸມໃຫຍ່ຄັ້ງນີ້ ຈະກາຍເປັນຈຸດປ່ຽນທີ່ສຳຄັນໃນການກຳນົດແນວທາງນະໂຍບາຍຂອງພັກໃນໄລຍະຍາວນັບແຕ່ນີ້ຮອດປີ 2055 ແລະ ໄລຍະ 5 ປີ ນັບແຕ່ນີ້ຮອດປີ 2030. ທັງໝົດນັ້ນຈະເປັນທວນໄຟເຍືອງທາງອັນໃສແຈ້ງໃຫ້ທົ່ວພັກ ແລະ ທົ່ວປວງຊົນລາວບັນດາເຜົ່າ ເພື່ອປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາໃຫ້ຈະເລີນຮັ່ງມີ ແລະ ເຂັ້ມແຂງ. ຕະຫຼອດໄລຍະທີ່ຜ່ານມານີ້ 5 ປີຜ່ານມານີ້ ທາງພາກທຸລະກິດຂອງພວກເຮົາກໍໄດ້ເອົາໃຈໃສ່ເປັນຢ່າງຍິ່ງໃນການຈັດຕັ້ງປະຕິບັດມະຕິຄັ້ງທີ 11 ຂອງສູນກາງພັກ, ໂດຍສະເພາະແມ່ນການພັດທະນາວິສາຫະກິດ, ການພັດທະນາຜູ້ປະກອບການ ກໍຄືຂົງເຂດທຸລະກິດຕ່າງໆໃນທົ່ວປະເທດນີ້ ໃຫ້ກາຍເປັນເຄື່ອງມືອັນແຫຼມຄົມໃຫ້ແກ່ພາກລັດ ໃນການດັດສົມທາງດ້ານເສດຖະກິດ, ໂດຍສະເພາະແມ່ນການເນັ້ນການຜະລິດພາຍໃນ ເພື່ອທົດແທນການນຳເຂົ້າດ້ານຕ່າງໆ, ໂດຍສະເພາະແມ່ນທາງດ້ານອຸດສາຫະກຳປຸງແຕ່ງ, ທາງດ້ານກະສິກຳປູກຝັງ ແລະ ລ້ຽງສັດ. ອັນດ້ານຕັ້ງໜ້າທີ່ເກີດຂຶ້ນໃນ 5 ປີທີ່ຜ່ານມານີ້ຂອງພາກທຸລະກິດນີ້ແມ່ນທາງດ້ານໂລຈິສຕິກ ແລະ ການຂົນສົ່ງ ກໍໄດ້ມີການພັດທະນາຂຶ້ນຢ່າງຕໍ່ເນື່ອງ, ເຮັດໃຫ້ມີການອຳນວຍຄວາມສະດວກໃນການຈັດສົ່ງສິນຄ້າ ແລະ ບໍລິການຂົນສົ່ງສິນຄ້າຢູ່ພາຍໃນ ແລະ ຕ່າງປະເທດໄດ້ດີຂຶ້ນ. ແລະ ນອກຈາກນັ້ນກໍແມ່ນທາງດ້ານພະລັງງານ ແລະ ແຮ່ທາດ ກໍໄດ້ມີການພັດທະນາໄປຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານ, ຊຶ່ງພິເສດແມ່ນວ່າພາກທຸລະກິດພວກເຮົາໄດ້ເອົາໃຈໃສ່ທາງດ້ານການພັດທະນາແຮ່ທາດນີ້ ແມ່ນວ່າເນັ້ນໃຫ້ມີການປຸງແຕ່ງຢູ່ພາຍໃນໃຫ້ຫຼາຍຂຶ້ນ ແລະ ທາງດ້ານພະລັງງານນີ້ກໍແມ່ນວ່າເນັ້ນໃສ່ການພະລັງງານສີຂຽວ ແລະ ກໍໃຫ້ມີການພະລັງງານລົມ ແລະ ພະລັງງານແສງຕາເວັນມີການພັດທະນາດີຂຶ້ນ. ພາຍຫຼັງສຳເລັດກອງປະຊຸມໃຫຍ່ຄັ້ງນີ້, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຈະນຳເອົາເນື້ອໃນຈິດໃຈມະຕິກອງປະຊຸມໄປຈັດຕັ້ງຜັນຂະຫຍາຍ ໃຫ້ແທດເໝາະກັບສະພາບຈຸດພິເສດ ແລະ ໜ້າທີ່ການເມືອງຂອງຂະແໜງການຄ້າ, ການລົງທຶນ ຕາມແນວທາງນະໂຍບາຍຂອງພັກລັດໃນໄລຍະໃໝ່, ໂດຍສະເພາະແມ່ນຂົງເຂດວຽກງານຂອງຕົນເອງຮັບຜິດຊອບ ເພື່ອເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງ, ເຮັດໃຫ້ການຄ້າມີຄວາມໝັ້ນຄົງ, ເຮັດໃຫ້ປະຊາຊົນດຳລົງຊີວິດ ແລະ ມີເງື່ອນໄຂທຳມາຫາກິນຢ່າງສະດວກສະບາຍ. ພາກທຸລະກິດພວກເຮົານີ້ຈະຕ້ອງໄດ້ສືບຕໍ່ປະຕິຮູບຕົນເອງ, ໂດຍສະເພາະລັດວິສາຫະກິດ ແມ່ນວ່າຕ້ອງເນັ້ນໜັກການປະຕິຮູບໃຫ້ມີຄວາມໂປ່ງໃສ, ກວດສອບໄດ້, ໃຫ້ເປັນກຳທຸລະກິດຄໍຫອຍ ທີ່ວ່າຈະຊ່ວຍພັດທະນາເປັນເຄື່ອງມືອັນແຫຼມຄົມໃຫ້ແກ່ເສດຖະກິດແຫ່ງຊາດ. ແລະ ບັດນີ້ຜູ້ປະກອບການທາງດ້ານເອກະຊົນກໍຈະຕ້ອງໄດ້ເອົາໃຈໃສ່ປິ່ນອ້ອມຊຶ່ງກັນແລະກັນ, ເປັນເສດຖະກິດຕ່ອງໂສ້ ສະໜັບສະໜູນຊ່ວຍເຫຼືອຊຶ່ງກັນແລະກັນ, ເຮັດເນັ້ນໜັກກ່ຽວກັບການສ້າງເສດຖະກິດເປັນເອກະລາດ ແລະ ເປັນເຈົ້າຕົນເອງ, ຊຶ່ງວ່າໄດ້ເນັ້ນໜັກທີ່ສຸດ. ຊຶ່ງປັດຈຸບັນນີ້ ທາງພາກທຸລະກິດພວກເຮົາກໍຈະໄດ້ເອົາແນວທາງໂຕນີ້ໄປຈັດຕັ້ງຜັນຂະຫຍາຍ, ຊຶ່ງວ່າແນວທາງ ສອຈ ນີ້ກໍໄດ້ມີການຈັດຕັ້ງຜັນຂະຫຍາຍມາແຕ່ເບື້ອງຕົ້ນໄດ້ແລ້ວ, ບໍ່ແມ່ນວ່າອີງຕາມກອງປະຊຸມໂຕນີ້ ເປັນການຈະຕໍ່ຍອດເສດຖະກິດ ສອຈ ຊຶ່ງວ່າເຮັດແນວໃດ ທາງວິສາຫະກິດໃນທົ່ວປະເທດນີ້ ໃນ 5 ປີຂ້າງໜ້ານີ້ ແມ່ນຈະຕ້ອງເອົາໃຈໃສ່ເລື່ອງການຫັນເປັນດິຈິຕອນ, ຫັນເປັນດິຈິຕອນ ເປັນເສດຖະກິດດິຈິຕອນ, ຊຶ່ງວ່າທາງລັດນີ້ໄດ້ມອບໝາຍໃຫ້ພາກທຸລະກິດພວກເຮົາເອົາໃຈໃສ່ເນັ້ນໜັກໂຕນີ້ ແລະ ນອກນັ້ນກໍແມ່ນພັດທະນາເສດຖະກິດຂະໜາດນ້ອຍ ແລະ ຂະໜາດກາງ ໃຫ້ຂະຫຍາຍຕົວຂຶ້ນຫຼາຍເທົ່າຕົວ. ອັນນີ້ແມ່ນວ່າເປົ້າໝາຍທີ່ວ່າພວກເຮົາຈະເອົາແນວທາງໂຕນີ້ໄປຜັນຂະຫຍາຍຕໍ່ ແລະ ນອກຈາກນີ້ກໍແມ່ນວ່າເລື່ອງການພັດທະນາຜູ້ປະກອບການນີ້ ຈະໄດ້ພັດທະນາໃຫ້ມັນມີສີສັນແບບໃໝ່ຂຶ້ນອີກ. ໃນໂອກາດທີ່ທ່ານຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ສະແດງຄວາມຂອບໃຈ, ອວຍພອນໃຫ້ບັນດາການນຳພັກລັດ ແລະ ຜູ້ແທນກອງປະຊຸມໃຫຍ່ ຕະຫຼອດເຖິງພະນັກງານສະມາຊິກພັກໃນທົ່ວປະເທດ ເວົ້າລວມ, ເວົ້າສະເພາະໃນທົ່ວຂະແໜງການຄ້າ ຈົ່ງມີສຸຂະພາບເຂັ້ມແຂງ ເພື່ອພ້ອມກັນຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໃຫ້ປາກົດຜົນເປັນຈິງຕາມລະດັບຄາດໝາຍທີ່ວາງໄວ້.